ເດີ ພວກເຈົ້າກິນເຂົ້າປຸ້ນ ຊອຍເຂົ້າປຸ້ນເດີ ເດີນີ້ເຂົ້າປຸ້ນ ເຂົ້າປຸ້ນອັນນັ້ນ ອີ່ສັງເກາະ ເຂົ້າປຸ້ນນ້ຳປາ ປົ່ນປາຫັ້ນນະພວກເຈົ້າ ປົ່ນນ້ຳປາທູ ກະທິລະກິນບໍ່ໄດ້ຫຼາຍ ນ້ຳຕານເດ້ນີ້ ໂສຍ ໂອ້ຍ ມາໂສຍນຳກັນ ມາ ມາ. ເຫຍື່ອຫຼາຍໆ ຂ້ອຍມັກເຫຍື່ອຫຼາຍໆ ເສັ້ນໜ້ອຍ. ແທ້ເອົາຫວານເນາະ ຖ້ວຍ ຖ້ວຍໃຫຍ່. ມັນຢາກຫວານ. ພວກເຈົ້າວ່າບໍ່? ແກ່ໂຕມາພັດຈະກິນແບບອອກຫວານໆເນາະ. ຕອນເປັນສາວນີ້ ຕອນຂ້ອຍ 15 16 ນີ້ ຂ້ອຍບໍ່ໄດ້ໃສ່ນ້ຳຕານເລີຍໃດ໋ ເຮັດຫຍັງກະ ດຽວນີ້ຢາກໃສ່ນ້ຳຕານເດ້ ດຽວນີ້ເດ້. ເຜັດ. ເຂົ້າປຸ້ນເສັ້ນນ້ອຍ. ເຂືອເຫຼືອງ. ຍັງໜ່ວຍໜຶ່ງມາຊອຍຕໍ່ ຄັນເບິດ. ເຜັດ. ຂ້ອຍບໍ່ໄດ້ໃຫ້ສູດເດ້ນີ້ ຂ້ອຍເຮັດໜ້ອຍດຽວ ມື້ໜ້າກ່ອນ. ຂ້ອຍເຮັດມື້ຄືນນີ້ ຂ້ອຍເຮັດຟ້າວ ເຮັດໜ້ອຍໜຶ່ງ ເຮັດພໍແຕ່ໄດ້ກິນ. ເຮັດງ່າຍໆໜຶ່ງ. ເຮັດຄ້າຍໆປົ່ນປາທູນະພວກເຈົ້າ. ຕ່າງແຕ່ຕົ້ມປາແດກ ໃສ່ຂ່າ ໃສ່ໃບຂີ້ຫູດ. ຈີ. ແຊບ ຊ່ວງນີ້ກິນແຊບເຫຼືອເກີນ. ເຮີ້ຍ ຂີ້ມູກແຕກ ເຜັດ ເຜັດບໍ່ຢາກເວົ້າ. ເວລາກິນນີ້ຄວບຄຸມບໍ່ໄດ້ ເວລາເຊົາກິນແລ້ວກໍຊິຕາຍເດ້ ຮ້ອນທ້ອງ. ສະເຈີ. ເຜັດ. ຂ້ອຍບໍ່ໄດ້ກິນເຂົ້າປຸ້ນ ເຂົ້າປຸ້ນແບບບ້ານເຮົາດົນໆຫັ້ນນະ ເຂົ້າປຸ້ນຕາມວັດຫັ້ນນະເຈົ້າ ບໍ່ມັນປານໃດ. ເຜັດ. ຈະເພິ່ນເຫັນ ຈະເພິ່ນເບິ່ງຄລິບ ຈະເພິ່ນຢາກແລ້ວເນາະ. ເຂົ້າປຸ້ນ ເຂົາໃສ່ເນື້ອຫຼາຍໂພດ. ຈະແມ່ນເຜັດເອີຍ. ເຜັດຫ່ານີ້ກໍເຜັດແທ້ ກັດເທົ່າກັບສາມໝາກນະ. ເຜັດ ໃສ່ເບິດຊະ. ເຕີມນ້ຳຕານອີກ. ໂອ້ຍ. ທູອັນປີ້ງກ່ອນ ປານິນກໍໄດ້ ປີ້ງກ່ອນມັນຈຶ່ງຫອມ ປີ້ງແລ້ວກໍມາຕຳ ຈຶ່ງເອົາລົງໃສ່ນ້ຳປາແດກຕົ້ມ. ຂ້ອຍປີ້ງກໍໄດ້ ຂ້ອຍປີ້ງມັນຫອມໆ ເວລາເຮົາເຮັດກິນນະ. ກິນຢ່າງສະເຈີ. ຄຸຍກະປິ ໃສ່ອາວາ ຂ້ອຍຕົ້ມອັນປາແດກມື້ຄືນເນາະ ຂ້ອຍຕົ້ມອັນນີ້ແຫຼະ ນ້ຳປົ່ນ ນ້ຳປາແຫຼະ. ຜົວຂ້ອຍ ເພິ່ນມາດົມ ວ່າຄືຂ້ອຍເຄີຍກິນ ເພິ່ນວ່າ ຫອມເນາະ ເພິ່ນວ່າ ເຖົ້າວ່າເຖົ້າຫອມ. ຢູ່ໄປຢູ່ມາກໍຊິນ ຊິນກິນປາແດກເຂົາຕົ້ມເລີຍ. ຖ້ວຍໃຫຍ່ເສີຍນີ້. ໄປຄົນດຽວ. ວິດີໂອຍາວ ຍາວຫຼາຍກັນ ບ້ານເຮົາຊ້າ ເຂົາເບິ່ງບໍ່ໄດ້. ສ່ວນຂ້ອຍກໍຊິຊອຍໃຫ້ເບິດໆນີ້.